ອ້າວ ເກັ່ງເດີທຸກຄົນ ນ້ອງພາເພີນ ເຫັນບໍ່? ອາຊານ ແລ້ວກະຫຼາຍ ນ້ອງຈະໄດ້ເທົ່າຕອນນີ້ເນາະ ໄດ້ປາ ປານິນ ປາໄນ ປານິນ ຂຶ້ນໄດ້ບໍ່? ກຸ້ງ. ປາ ບັນໄດກໍເປັນຕາຢ້ານເດີ ຈັບເລີຍເດີທຸກຄົນ. ສ່ວນຫຼາຍສາວເຂດຊົນນະບົດນີ້ບໍ່ໄດ້ຮ້ອນ ຈັບເລີຍ. ມັນກະຊິອ່ອນໆ ໃນທີ່ ໃສ່ເບິດໂຕນີ້ກ່ອນ. ເອົາ ມາໃສ່ໃນໝ້ວເລີຍ ບໍ່ມີຕິບເຂົ້າ. ຫຼັງຈາກເພິ່ນພາເພີນ ຕອນນີ້ນ້ອງສາວເພິ່ນກະຊິເກືອໝູອີກທຸກຄົນ ເຫັນບໍ່? ຂະຫຍັນຫຼາຍເລີຍ ເບິ່ງທຸກຄົນ ໝູເພິ່ນແລ່ນເລີຍ ເຫັນບໍ່? ແບບນີ້ເດີທຸກຄົນ ເອີ້ນໝູເດີ. ເອົາ ມັນແປກເດີທຸກຄົນ ເອີ້ນໝູຂອງສາວນິງນີ້ ບໍ່ໄດ້ເບິ່ງ ເບິ່ງທຸກຄົນ ບຳຕາເອີ້ນມັນມາໄດ້ບໍ່? ບອກວ່າກິນຫ້ຳຢູ່ນີ້ ມັນມາບໍ່ລະບໍ່ທຸກຄົນ? ໂອ້ ມາເລີຍເນາະ. ໂອ້ ຂອງແທ້ອີ່ຫຼີເດີທຸກຄົນເອີຍ ບໍ່ແມ່ນທຳມະດາເດ້ ສາວນິງນີ້ເພິ່ນເອີ້ນໝູ ໝູມາຂະໜາດເລີຍ. ວຽກມື້ນີ້ເມື່ອຍຫຼາຍບໍ່ນ້ອງ? ເມື່ອຍ ເມື່ອຍເນາະ. ຫຼັງຈາກມາເອົາຜັກ ເກັບຜັກ ກໍຄືນ້ອງໜຶ້ງເຂົ້າເປົ່າໄຟ ແລ້ວກໍຟ້າຟືນ ວິຖີຊີວິດນ້ອງຄືແບບນີ້ຕະຫຼອດທຸກຄົນ. ໄດ້ລ້າງມື້ນີ້ ມີສະໄລເດ້ບໍ່ ລ້າງມື້ນີ້ນະ? ຊຸດກ່ອນບໍ່ມີສະໄລເນາະ. ເບິ່ງນ້ຳທຸກຄົນ ນ້ຳບາດານໝູ່ບ້ານນ້ອງເປັນສີຂຸ່ນໆເລີຍທຸກຄົນ. ຄັນຖ້າເຮົາເຈາະນີ້ມີບໍ່ ນ້ຳແຖວບ້ານເຈົ້ານີ້ບໍ່? ຈັກເລີຍ. ບໍ່ມີບໍ່? ເອົ້າ ແຕ່ລະຄົນຂ້ອຍເຫັນບາງຄົນກໍເຈາະເດ້. ປ້າ ສາວນ້ອຍມາແຕ່ໄຮ່ທຸກຄົນ ເຫັນບໍ່? ດຳລົງຊີວິດບ້ານເຮົາ ປູກເຂົ້າ ເຮັດໄຮ່ເຮັດສວນ. ຊົ່ວໂປ່ງເພິ່ນວ່າເຮົາກໍປູກມັນເດີທຸກຄົນ. ອັນນີ້ຄືວິຖີຊີວິດນ້ອງສາວນິງຄົນງາມ ເພິ່ນກໍຂະຫຍັນຫຼາຍ. ແມ່ນຫຍັງອັນນີ້ນະ? ໝາກເຜັດບໍ່? ປ້າ ນ້ອງກຽມໄວ້ທຸກຄົນ ເຫັນບໍ່? ໝາກເຜັດ ເວລານ້ອງກໍຊິເຮັດແຈ່ວ ນ້ອງກໍຊິຕຳໄວ້ໃຫ້ມັນໝຸ່ນໆ ພີ່ນ້ອງ. ເວລາອອກໄຮ່ອອກສວນມັນກໍຊິເອົາງ່າຍເລີຍທຸກຄົນ ມັນທັນເວລາ. ຕອນນີ້ເຈົ້າຕົ້ມຫຍັງສາວນິງ? ຕົ້ມຜັກກູດ ເພິ່ນວ່າຕົ້ມບັດລະຈວນເດີທຸກຄົນ. ພາສາບາງກອກເອີ້ນບັດລະຈວນ ພາສາລາວເອີ້ນຜັກກູດ. ພໍດີແລ້ວ ເຈົ້າເຮັດຫຼາຍກິນບໍ່ເບິດ. ເບິດ. ຫຼັງຈາກນ້ອງມາແຕ່ເກັບຜັກ ນ້ອງກໍຊິຕົ້ມໃຫ້ກິນອີກທຸກຄົນ. ໂອ້ຍ ຂະຫຍັນຫຼາຍເລີຍນ້ອງຄົນນີ້ທຸກຄົນ. ເອົາ ຕອນນີ້ນ້ອງກໍຊິຕົ້ມຜັກກູດກ່ອນ. ບາງຄົນກໍມັກກິນດິບ ກໍກິນດິບໄດ້ເດີທຸກຄົນ ແຕ່ເຮົາກໍບໍ່ເຄີຍກິນດິບ ກໍເລີຍກິນບໍ່ລົງຊ້ຳ. ຟືນເຈົ້າມັນຊິໝົດແລ້ວເດ້ ສ່ຳນີ້ໄງ. ສຸກແລ້ວບໍ່? ອ້າວ ເບິ່ງ ຜັກກູດນ້ອງ ນ້ອງຊາຍເພິ່ນກໍລໍຖ້າເອື້ອຍຕົ້ມຜັກກູດຊິກິນໄດ໋ເພິ່ນວ່າ. ຫຍັງ? ເອົາ ເອົາ ສາວນິງຊິຮ້າຍໃຜເນາະ ສາວນິງ. ເຈົ້າມີໝູບໍ່ເຮືອນເຈົ້າ? ມີ. ມີຈັກໂຕ? ໂຕດຽວ. ໂຕດຽວ? ລ້ຽງໝູເຂົາ. ອ້າວ ເຈົ້າລ້ຽງໂຕດຽວລະໄດ້ບໍ່ລູກບັດນີ້ບໍ່? ໄດ້ເດ້. ໄດ້ຄືກັນບໍ່? ກິນເບິດແລ້ວ. ເຮີມ ວົງໄປເກດົງໄມ ວົງໄມເຮີມ ແລະວົງ. ອ້າວ ຕອນນີ້ນ້ອງສາວເພິ່ນກໍຊິຍ່າງພາເຂົ້າໃຫ້ກິນເດີທຸກຄົນ. ອ້ອມຕາກໍໄດ້ພໍ້ສາວມິງ ສາວມິງກໍເຂົ້າເມືອງທຸກຄົນ ກັບສາວສຸກ. ບັນຍາກາດໝູ່ບ້ານນີ້ເຫັນບໍ່? ຝົນກໍຊິຕົກ ມືດຄຶ້ມເລີຍທັງພູເຂົາເດີທຸກຄົນ. ເຈົ້າມາແຕ່ໄປເກັບຜັກ ແລ້ວກໍບໍ່ໄດ້ພັກເລີຍເນາະ? ພັກ ພັກແລ້ວ. ຈັກຊົ່ວໂມງມາແຕ່ພຸ້ນນະ? ບໍ່ວ່າໄປແຕ່ເຊົ້າຫາກໍມາຕອນນີ້ນະ. ສະແດງວ່າບ່າວບຸນຕານີ້ພາເຈົ້າເລາະປ່າອີ່ຫຼີ. ບໍ່ໄຫວ ສອງຄົນເຂົາ ສອງຄົນເຂົາ. ເຈົ້າຜູ້ດຽວເຈົ້າ? ຜູ້ດຽວຂ້ອຍ. ໂອ້ ແມ່ນບໍ່ຊັ້ນ? ໜີປະຕະຫຼອດ. ໃຜໜີປະ? ເຈົ້າໜີປະ? ສາວວັນ ສາວວັນໜີປະ. ໂອ້ ປະເຂົານຳຫຼັງ. ສາວວັນນະໄປໄວເດ້ ຂະໜາດມື້ນັ້ນໄປຕັກນ້ຳແລ້ວ ໂອ້ ໜອງຍາງນີ້ ບ່າວໄຊຈົນເຫື່ອໄຫຼໄຄຍ້ອຍຕາມຫຼັງ. ອັນແຕ່ຕົວະເບິ່ນຕົ້ມກິນບໍ່? ເປີດລະ ເປີດລະ. ນີ້ທຸກຄົນ ນ້ອງກໍຊິໄດ້ໜຶ້ງເຂົ້າລະທຸກຄົນ. ຕອນແລງນີ້ໜ້ອຍດຽວເນາະ ເຈົ້າໜຶ່ງເນາະ. ນີ້ທຸກຄົນ ອີຫຍັງຢູ່ເທິງນີ້? ເຂົ້າບໍ່? ໂອ້ ເຂົ້າ ເຂົ້າເຢັນທຸກຄົນ ເຂົ້າເຢັນ ນ້ອງກໍຕາກໄວ້ຈັ່ງຊີ້ ແລ້ວກໍຊິເກືອເປັດ ເກືອໄກ່ ເກືອໝູ. ຍົວມັນລະເບັດໜຶ່ງ ຈັກຊົ່ວໂມງຈັ່ງສຸກ? ຈະບໍ່ກິນບໍ່? ກິນແລ້ວໄໝ? ກິນແລ້ວ ກິນແລ້ວ. ອ້າວ ຕອນນີ້ນ້ອງກໍຊິຊ່ວຍເຂົ້າແລ້ວເດີທຸກຄົນ. ບັນຍາກາດຍາມແລງນີ້ ສາວນິງນີ້ຂະຫຍັນ ຂະຫຍັນເດ້. ອັນນີ້ຄືອີ່ພໍ່ເພິ່ນສານທຸກຄົນ. ມື້ນີ້ເຫັນເຮືອນຂອງນ້ອງເປັນເຮືອນແປນໃຫຍ່ ນ້ອງກໍປະແລ້ວ ຢູ່ບໍ່ໄດ້. ຖ້າຢູ່ກໍຄືຄົນຈາກໄປ ກໍເສຍດາຍຫຼາຍເລີຍທຸກຄົນເອີຍ. ເຮືອນແປນບັກໃຫຍ່ໆ. ໂມງເຊົ້ານີ້ ນ້ຳກໍບໍ່ໄດ້ບໍ່? ມີນ້ຳມາລ້າງເນາະ. ມັນຕິດ ມັນຕິດ ຕິດກະເປົາ ຕິດກະສອບ. ປາ ຈັບເລີຍເດີທຸກຄົນ. ສ່ວນຫຼາຍສາວເຂດຊົນນະບົດນີ້ບໍ່ໄດ້ຮ້ອນ ຈັບເລີຍ. ໝໍ້ຕົງໃດກໍຈັບເລີຍໝໍ້ນະ. ແມ່ນ ມີຂອງດີເດ້. ຄິດວ່າຫຼາຍເນາະ ເຂົ້າໜ້ອຍດຽວ ຕິບໜຶ່ງ ກັນໜຶ່ງເລີຍ. ເອົ້າ ເຮືອນລາວມີແຕ່ໜຶ່ງຄົນລາວຢູ່ເຮືອນ. ແມ່ນ ບໍ່ ເຂົາເຫຼືອຫຼາຍ. ອ້າວ ຜູ້ດຽວເຈົ້າບໍ່ຢູ່ເຮືອນ? ບໍ່ ບໍ່ນາງ ກິນບໍ່ເບິດ. ແບບນີ້ ຂະຫຍັນເຮັດໄຮ່ເຮັດສວນ ລະໄດ້ກິນເຂົ້າເນາະ. ຄັນຂີ້ຄ້ານນະ ເຂົ້າຊິກິນກໍບໍ່ໄດ້. ນ້ອງຫາກໍມາແຕ່ໄຮ່ແຕ່ສວນ. ປີນີ້ຄືຊິໄດ້ຫຼາຍເນາະ ປີໜ້າ. ເຂົາໄຮ່ກວ້າງບໍ່? ສອງໄຮ່ບໍ່? ສອງໄຮ່ພຸ້ນບໍ່? ໄຮ່ດຽວ? ສອງ ແຕ່ບ່ອນນ້ອຍໆ. ແຕ່ນ້ອຍໆເນາະ ໄຮ່ນ້ອຍໆ. ສາວນິງຂະຫຍັນ ໄປຕັກນ້ຳກັບສາວນິງນີ້ແຫຼະ. ຄືວ່າເອົາກະສອບຕົວໃຫຍ່ໆແດ່ມາໃສ່. ບໍ່ມີກະສອບບໍ່? ຮະ ອັນນີ້ມັນໄໝ້ໝົດແລ້ວນີ້ນ້ອງ ມັນຊິຂາດໝົດແລ້ວເດ້. ຜູ້ໃດໃຈດີກໍຊື້ໃຫ້ນ້ອງກະສອບຊ່ວຍເຂົ້າເດີທຸກຄົນ. ເບິ່ງກະສອບນີ້ມັນກໍຊິປູດໝົດ. ແມ່ນ 5-6 ປີແລ້ວບໍ່? ກວ່າເນາະ. ກະສອບນີ້ກະສອບນະ ສີຂາວເດ້ ບໍ່ແມ່ນກະສອບ. ກະສອບນີ້ຫາຊື້ຍາກເດ້ ບໍ່ເບິ່ງເອີຍ ບໍ່ມີບ່ອນຂາຍເດ້. ມີບໍ່ເຂົາຂາຍຢູ່ບ້ານເຈົ້າ? ບໍ່ມີເດ້ກະສອບແບບນີ້. ເບິ່ງທຸກຄົນ ຫາຍາກເດ້ທຸກຄົນ ກະສອບແບບນີ້ເດີ. ເຂົາເຈົ້າເບິ່ງໝໍກໍແບບອັດສະລິຍະ. ຕອນແລງໆນີ້ກິນໝົດບໍ່ສ່ຳນີ້? ບໍ່ໝົດ. ມີອາຫານແຊບກິນເບິດ ບໍ່ພໍຊ້ຳ. ຕ້ອງມີອາຫານເນາະ ມີອາຫານແຊບໆຈຶ່ງໄດ້ກິນ. ອີ່ພໍ່ເຈົ້າຢູ່ໄຮ່ບໍ່? ບໍ່ ເມືອຄືກັນ. ນ້ອງກໍມາແຕ່ສັກໄຮ່ບໍ່ ບຸນຕາ? ຄັນຍາມແດດໆນີ້ສັກແຕ່ຕອນເຊົ້າ. ຕອນແລງນີ້ກໍພັກເນາະ ຕອນແລງຊິບໍ່ໄຫວ ແລ້ວກະດິນມັນຊິແຫ້ງ. ຕອນເຊົ້າແຄ່ນີ້ນ້ຳໝອກລົງມາ ແລ້ວກະມັນກະຊິອ່ອນໆໃນດິນ. ບໍ່ໄດ້ໃສ່ຕິບເຂົ້າເລີຍບໍ່? ເບິດອັນນັ້ນກ່ອນ. ເບິດອັນໃດກ່ອນ? ເບິດອັນນັ້ນນະ. ເບິດໂຕນີ້ກ່ອນ. ເອົາໃສ່ໃນໝ້ວຍເລີຍ ບໍ່ມີຕິບເຂົ້າ. ດນີ້ພໍ່ເຈົ້າບໍ່? ບໍ່ ພໍ່ສາວມິງເດ້. ສາວມິງ. ສາວມິງ ໂອ້ ມີພໍ່ສາວມິງ ສາວມິງຫ່າງລູກໜຶ່ງຄົນ. ພໍ່ສາວມິງນະ ເປັນແລ້ວເຮັດຕິບເຂົ້າບໍ່ ເຮັດເປັນເດີ ມ່ວນ. ອັນນີ້ກະຊື່ນຳອີ່ພໍ່ສາວມິງບໍ່? ຄືຄົນສະໄໝແຕ່ກີ້ເຮັດເປັນເບິດ ສະໄໝດຽວນີ້ແລ້ວ. ອ້າວ ຫຼັງຈາກນ້ອງໜຶ້ງເຂົ້າ ຊ່ວຍເຂົ້າສຳເລັດ ນ້ອງກໍຊິຜ່າຟືນ ເພາະວ່າບອມຕ້າໄປມື້ໃດກໍບໍ່ໄດ້ຖ່າຍນ້ອງຜ່າຟືນນະທຸກຄົນ. ມື້ນີ້ກໍຊິພາ FC ໄດ້ຮັບຊົມຜ່າຟືນ ສາວມິງ ສາວນິງຜ່າຟືນເກັ່ງຫຼືບໍ່ທຸກຄົນ. ສາວແມວນີ້ເກັ່ງເດີ ສາວແມວບ້ານສະບຶ. ສ່ວນອີ່ພໍ່ເພິ່ນກໍກຳລັງຊິຂຸດໄມ້ ແລ້ວກໍຊິເຮັດຮົ້ວອ້ອມຄອກໝູ. ໝູ່ບ້ານນີ້ສ່ວນຫຼາຍເຂົາເຈົ້າກໍປ່ອຍບໍ່ໄດ້ແຫຼະທຸກຄົນເອີຍ. ເຂົາບໍ່ໃຫ້ປ່ອຍແລ້ວ ສ່ວນຫຼາຍເຂົາເຈົ້າປູກເຂົ້າປູກມັນ. ເບິ່ນ ເບິ່ນເປັນວ່າໄດ້ ເພິ່ນຖາມນ້ອງສາວເພິ່ນວ່າໄດ້ປາບໍ່? ສາວນິງ ມື້ວານນີ້ຂ້ອຍໄດ້ຍິນເຂົາເຈົ້າຂ່າວໆໃນໂທລະພາບທີວີ ເຂົາເວົ້າວ່າເຈົ້າຜິດກັນກັບອີ່ແມ່ເຈົ້າແມ່ນບໍ່? ແມ່ນ. ຜິດກັນເລື່ອງຫຍັງ? ຮະ? ເຮັດວຽກໜັກ. ອີ່ແມ່ໃຫ້ເຈົ້າເຮັດວຽກໜັກ. ບໍ່ໄຫວຄືກັນບໍ່? ເອົ້າ ສົມມຸດວ່າເຈົ້າເອົາຜົວມື້ໜ້ານີ້ ຄັນສົມມຸດວ່າເຈົ້າບໍ່ໄດ້ໄປຕຳເຂົ້າບໍ່ ເອົານ້ຳນີ້ ຜົວມາແຕ່ໄຮ່ແຕ່ສວນນີ້ ເຈົ້າເຮັດແນວໃດ? ເອົາ ບັດນີ້ເອົາ ເຈົ້າວ່າອີ່ແມ່ບໍ່ ອີ່ແມ່ໃຫ້ເຮັດວຽກໜັກ ວຽກຫຍັງອີ່ແມ່ໃຫ້ເຈົ້າເຮັດນະ? ແມ່ຢູ່ບ້ານ. ອີ່ແມ່ຢູ່ບ້ານ. ແລ້ວເຈົ້າໄປໃສ? ໄປໄຮ່. ເຈົ້າມາແຕ່ໄຮ່ ເຈົ້າມາແຕ່ໄຮ່ ແລ້ວເຈົ້າໄຫ້ແມ່ເຈົ້າ? ເຂົາໃຫ້ຂ້ອຍໄປຕັກນ້ຳ. ໂອ້ ຂີ້ຄ້ານອີກ. ເມື່ອຍ ນ້ຳເບິດບັດນີ້. ກໍເລີຍໄຫ້ ໄຫ້ເລີຍບັດນີ້ ໄຫ້ໃສ່ເລີຍ. ເອີ ເອົາທຸກຄົນເອີຍ ຄົນຂີ້ໄຫ້ໄວເດີທຸກຄົນເອີຍ. ເວລາຜິດກັນກັບນ້ອງນີ້ ບໍ່ຕ້ອງຖຽງຫຼາຍເດີ ເພິ່ນມັກໄຫ້ໄວເດີພີ່ນ້ອງ ໄຫ້ໄວ. ມື້ວານນີ້ເພິ່ນກໍຜິດກັນນີ້ແມ່ ແມ່ເພິ່ນວ່າ ລູກເອີຍ ນ້ຳເບິດແລ້ວ ໄປຕັກເລີຍເດີ. ນ້ອງຫາກໍມາແຕ່ໄຮ່ ນ້ອງຫາກໍມາແຕ່ໄຮ່ເມື່ອຍ ນ້ອງວ່າພັກຜ່ອນກ່ອນນີ້ ແມ່ກໍໃຫ້ໄປເລີຍບໍ່? ໄຫ້ເລີຍ ສະອຶກສະອື່ນເລີຍເນາະ. ຂ້ອຍໄດ້ຍິນຂ່າວຈົນຮອດຊ່ອງ 7 ໄດ້ດັງເດ້. ເອົາ ຈັກໜ້ອຍສາວນິງກໍຊິໄຫ້ອີກເດີທຸກຄົນ ມື້ນີ້ເດີພີ່ນ້ອງ ໄຫ້ແມ່ວ່າ ຜ່າຟືນນີ້ລູກເອີຍ. ເອົາ ເກັ່ງເດີທຸກຄົນ ນ້ອງຜ່າຟືນເຫັນບໍ່? ອັນນີ້ຄືນ້ອງກັບຜ່າຟືນ ບັນຍາກາດຍາມແລງໆ. ໂອ້ ລະວັງເດີ ມັນຊິຫຼຸດແລ້ວໄດ໋ຂວັນເຈົ້ານະ. ເຈົ້າຢູ່ທາງໜ້າແຫຼະ ລະວັງ. ໂອ້ ແມ່ນຂະໜາດເລີຍເດີພີ່ນ້ອງເອີຍ. ເບິ່ງຂວັນເຈົ້າມັນຊິຫຼຸດແລ້ວໄດ໋ສ່ຳນີ້ ບໍ່ຫຼຸດບໍ່? ບໍ່ເປັນຫຍັງເນາະ. ນີ້ ອີ່ແມ່ເພິ່ນນີ້ຍິ້ມເລີຍ ຄັນເວົ້າເລື່ອງຜິດກັນກັບສາວນິງວັນນີ້. ອີ່ແມ່ໃຫ້ສາວນິງໄປຕັກນ້ຳ ສາວນິງເມື່ອຍມາແຕ່ທາງເຮັດໄຮ່ ສາວນິງໄຫ້ເລີຍທຸກຄົນເອີຍ. ອີ່ແມ່ເຈົ້າບໍ່ໄດ້ອອກໄຮ່ວັນນີ້? ອອກ. ອອກຄືກັນ. ເອົ້າ ແຕ່ເປັນຫຍັງຄືເຈົ້າບໍ່ຢາກໄປຕັກນ້ຳ? ມື້ນັ້ນບໍ່ໄດ້ອອກ. ມື້ນັ້ນບໍ່ໄດ້ອອກບໍ່? ຜິດກັນແລ້ວ ແລ້ວກໍອອກ. ເອີ ປົກກະຕິກໍຜູ້ດຽວເຈົ້າເຮັດໄຮ່ນະ? ບໍ່ ເຮົານະ ກັບນ້ອງສາວເຈົ້າ ແລ້ວກໍອີ່ພໍ່ ອີ່ແມ່ຢູ່ເຮືອນ. ເວລາເຈົ້າມາແຕ່ໄຮ່ນີ້ນ້ຳເບິດບັດນີ້ ແລ້ວແມ່ໃຫ້ເຈົ້າໄປຕັກຕໍ່ບັດນີ້. ໂອ້ ມັນໄກເນາະ ໄປຕັກຕອນເຊົ້າກໍບໍ່ໄດ້ບໍ່? ໂອ້ ນ້ຳມັນເບິດທຸກຄົນເລີຍ. ບ່າວຕາເລາະໝູ່ບ້ານມື້ນີ້ ໄດ້ຍິນຂ່າວໆ ເຂົາວ່າສາວນິງນີ້ຜິດກັນກັບອີ່ແມ່ເພິ່ນ ເພິ່ນວ່າເປັນຫຍັງ? ໂອ້ຍ ເຂົາຖາມວ່າເປັນຫຍັງ? ອີ່ແມ່ລາວວ່າໃຫ້ສາວນິງໄປຕັກນ້ຳ ນ້ອງເມື່ອຍ ຫາກໍມາແຕ່ໄຮ່ ນ້ອງໄຫ້ເລີຍ. ໂອ້ ຂີ້ຄ້ານ ເມື່ອຍເນາະ ມາແຕ່ໄຮ່ກໍຍ່າງອີກ ບໍ່ມີລົດ. ຄັນມີລົດເຈົ້າໄປຕັກວັນນີ້ບໍ່? ຄັນມີລົດນະ. ບໍ່ມີ. ອໍ ເອົາ ອັນນີ້ຄືຫຍ້າ ນ້ອງກໍຊິຕັດ. ຂັບລົດບໍ່ເປັນອີກ. ເຈົ້າບໍ່ໄດ້ຮຽນບໍ່ນ້ອງ? ບໍ່ມີ. ບໍ່ມີລົດ. ນ້ອງບໍ່ມີລົດຊິຮຽນນະທຸກຄົນ. ຄັນເຈົ້າຢາກຮຽນລົດນີ້ ນ້ອງໃສ່ເລກ 1 ແລ້ວກໍເລັ່ງຈ້ຳເລີຍ. ໄປພີພາສານັ້ນນະ. ເອົາ ໄວຂະໜາດເລີຍນ້ອງຜ່າຟືນທຸກຄົນ ນີ້. ສາວໜິງຜ່າຟືນນີ້ເກັ່ງເດີ ຄືສາວແມວຄືກັນນະທຸກຄົນ. ສາວໜິງອາຍຸ 16 ປີ ສາວແມວອາຍຸ 17 ປີແລ້ວ. ສ່ວນຫຼາຍສາວລາວນີ້ຂະຫຍັນຫຼາຍ. ສ່ວນນ້ອງສາວເພິ່ນກໍໄປຕັກນ້ຳ ຫາກໍມາແຕ່ສວນປາທຸກຄົນ. ເອົາ ບ່າວວົງນີ້ໄປນຳຜູ້ສາວເລີຍເນາະ. ເຫັນຜູ້ສາວງາມແລ້ວໄປນຳຕະຫຼອດເລີຍ. ເວລາຈະຜ່າຟືນນີ້ ມື້ໜຶ່ງມີຈັກເທື່ອນ້ອງ? ຜ່າຕະຫຼອດ. ຜ່າຕະຫຼອດເລີຍ? ທຸກມື້. ທຸກມື້ເລີຍເນາະ. ຕອນແລງ. ຕອນເຊົ້າຕອນແລງ? ຕອນແລງ. ມີຕອນແລງ. ມື້ໃດໝົດຕ້ອງຜ່າມື້ນັ້ນ. ເອົາ ອັນນີ້ນ້ອຍໆ ບໍ່ຜ່າກໍໄດ້ ນ້ອຍໆ. ຄັກ ຂວານຂອງນ້ອງນີ້ຄົມຂະໜາດເລີຍທຸກຄົນ. ເວລານ້ອງຜ່າຟືນນີ້ ຄວັກໆ ບາດດຽວເລີຍ. ບ່າວບຸນຕາຜ່າເປັນຢູ່ບໍ່? ເປັນຢູ່. ລອງເບິ່ງດູຈັກ. ແຕ່ມື້ນີ້ນ້ອງຜິດກັນກັບອີ່ແມ່ ກໍເລີຍບໍ່ກ້າຜ່າ. ແມ່ນບໍ່? ຢ້ານຂວານລາວຫຼຸດ. ຜູ້ໃດເຮັດອັນນັ້ນ? ໂອ້ຍ ພໍ່ເພິ່ນເນາະ. ພໍ່ເຮັດຄອກໝູ. ຄອກໝູ. ໜຶ່ງ ສອງ ສາມ ໂອ້ ຄັກຂະໜາດເລີຍ ເປາະ ເປາະ. ບາງຄົນຜ່າຟືນນີ້ມັນໜີບຕີນໄດ໋ ໜີບມືເດ້. ຕອນນັ້ນຢູ່ນີ້ນະ ກອງບໍ່ຫຼາຍໜຶ່ງເນາະ ເອົາໄປດັງຕະຫຼອດ. ອັນນີ້ກໍບໍ່ຮອດໄດ້ 3 ເດືອນນະ ບໍ່ໝົດເດ້. ໂອ້ ບໍ່ຮອດ ບໍ່ຮອດ 3 ເດືອນນະ ເຂົາເຈົ້າດັງ ຕະຫຼອດເລີຍ. ດີແລ້ວຊ່ຳນີ້. ດີແລ້ວ. ຈັ່ງໃດມັນກໍດອນເຂົ້າຕາເດ້. ໂອ້ຍ ກະຢ້ານເດ້. ປະ ເຫັນບໍ່ ເອົາໝົດ. ໂອ້ ສາວບໍ່ໄດ້ໄດ້ຜົວນີ້ນະ. ແມ່ນຂະໜາດເລີຍ ເວລາເພິ່ນຜ່າຟືນນີ້ ເປາະ ເປາະ. ພໍເນາະ. ເມື່ອຍແລ້ວ. ເມື່ອຍແລ້ວ. ຄັນຜູ້ໃດເອົາ ຜູ້ໃດໄດ້ສາວໜິງເປັນແຟນນີ້ ໂອ້ຍ ສຸດຍອດເລີຍທຸກຄົນ ບໍ່ຫຼຸບທຶນເລີຍຄ່າດອງນີ້. ຂີ້ຄ້ານ. ສ່ຳນີ້ຍັງວ່າຂີ້ຄ້ານເນາະ ຢ່າວ່າຂີ້ຄ້ານແມ່. ຫາເຫັນເຈົ້າດຸຂະໜາດເລີຍ. ວ່າແລ້ວຈັ່ງຜິດກັບແມ່. ມາເຮືອນມາຊານແລ້ວກະບໍ່ໄດ້ພັກ ບໍ່ໄດ້ຢູ່. ບໍ່ແມ່ນເຈົ້າຂີ້ຄ້ານ ຂ້ອຍໄດ້ຍິນເຂົາເວົ້າວ່າເຈົ້າພັກຜ່ອນກ່ອນ ອີ່ແມ່ບໍ່ໃຫ້ພັກ ໃຫ້ໄປເລີຍ ເຈົ້າກໍເລີຍໄຫ້ແມ່ນບໍ່? ໂອ້ ເອົາ ມື້ນີ້ອີ່ແມ່ເພິ່ນຢ້ານເພິ່ນອີກເດ້ທຸກຄົນເດ້. ອອກຄືກັນໄຫ້ ເປັນຊອຍຄືກັນ ລູກສາວເຮັດໄຫ້. ຫຼາຍນ້ອງຈະໄດ້ເທົ່າຕອນນີ້ເນາະ ໄດ້ປາ ປານິນ ປາໄນ ປານິນ. ຂຶ້ນໄດ້ບໍ່? ກຸ້ງ. ບັນໄດກໍເປັນຕາຢ້ານເດີ. ນີ້ອີ່ແມ່ເພິ່ນຫາກະເອົາຫຍັງເນາະທຸກຄົນ. ປາຫຼາຍແທ້ເນາະ. ປາ ມີປາກະເດີດໄປພ້ອມ ມີກຸ້ງ ມີຫອຍທຸກຄົນເລີຍ. ນ້ອງສາວຂອງສາວໜິງໄປຫາເບິ່ງທຸກຄົນໄດ້ປາ. ມີຢູ່ບໍ່ປາທີ່ເຈົ້າບໍ່ມັກ? ອໍ ປາຫຍັງນະ? ປານິນແນ່. ນີ້ເດ້ ປາເຂັງ ບຸນຕາບໍ່ມັກກິນ. ຢູ່ໃສປາເຂັງ? ອັນນີ້ບໍ່ ເຈົ້າວ່າມັກກິນປາເຂັງນະ? ແຕ່ວ່າມັນມັກ. ເຂົາກິນດິບບໍ່ນີ້? ກິນດິບ ສາວໜິງວ່າກິນດິບແຊບ. ປາເຂັງ ເນາະ. ຕົວນີ້ກໍກຸ້ງ ຫອຍ ປົນໃສ່ກັນນັ້ນແຫຼະ. ຫຼັງຈາກເພິ່ນຜ່າຟືນ ຕອນນີ້ນ້ອງສາວເພິ່ນກໍຊິເກືອໝູອີກທຸກຄົນ ເຫັນບໍ່? ຂະຫຍັນຫຼາຍເລີຍ. ປາ ຫຳເຈົ້າຄືມັນເປັນກ້ອນເນາະ. ແມ່ນ ເປັນກ້ອນ. ແມ່ນຫຍັງອັນນີ້ນະ? ເສຍຄຸນແລ້ວ. ເສຍຄຸນ. ມັນແມ່ນຖືກນ້ຳບໍ່ນີ້ບໍ່? ຖືກນ້ຳ ຖືກຝົນ. ອໍ ເອົາ ຕາວ່າເສຍຄຸນ ບໍ່ມີເນາະ ເສຍຄຸນ. ເອີ້ນໝູບໍ່ເປັນບັດນີ້. ໃສໝູເຈົ້າ? ເອີ້ນແມ່ ໄດ້ສຽງເອີ້ນໝູນະ ເອີ້ນແລ້ວແມ່ໝູນະ. ຕົວນັ້ນແມ່ນບໍ່? ຕົວນັ້ນຢູ່ໃນທາງນະ. ແນວໃດເຂົາເອີ້ນໝູນະ? ເອີ້ນແມ່ສາວໜິງ ມັນບໍ່ໄດ້ຍິນໄດ໋ ເຈົ້າບໍ່ໄດ້ເອີ້ນເດ້. ເອີ້ນບໍ່ເປັນ. ເອີ້ນບໍ່ເປັນແລ້ວມັນຊິມາໄດ້ໃດ ມາເຮືອນມາຊານນະ. ອັນນີ້ບ້ານນ້ອງກໍຊິເກືອໝູແມ່ນບໍ່ທຸກຄົນ? ຕ້ອງເອົາໝໍ້ ແລ້ວໝູເຈົ້ານີ້ແລ່ນບໍ່ມາເລີຍແບບນີ້ ຄັນເຈົ້າບໍ່ໄດ້ເອີ້ນນີ້. ມາເລີຍ ມັນໄດ້ເຈົ້າເອີ້ນນະ. ຮະ? ໝູມາ ກິນ. ໂອ້ ເບິ່ງທຸກຄົນ ໝູ່ເພິ່ນແລ່ນເລີຍ ເຫັນບໍ່? ແບບນີ້ເດີທຸກຄົນ ເອີ້ນໝູ່ເດີ. ເອົາ ມັນແປກເດີທຸກຄົນ ເອີ້ນໝູ່ຂອງສາວນິງນີ້. ບໍ່ໄດ້ເບິ່ງທຸກຄົນ ບຳຕາເອີ້ນມັນມາໄດ້ບໍ່? ບອກວ່າກິນຫ້ຳຢູ່ນີ້ ມັນມາບໍ່ລະບໍ່ທຸກຄົນ? ໂອ້ ມາເລີຍເນາະ. ໂອ້ ຂອງແທ້ອີ່ຫຼີເດີທຸກຄົນເອີຍ ບໍ່ແມ່ນທຳມະດາເດ້. ສາວນິງນີ້ເພິ່ນເອີ້ນໝູ່ ໝູ່ມາຂະໜາດເລີຍ ເພິ່ນເອີ້ນຕີນຕູນຕີນຕູນ ພາສາໝູ່ວ່າ ມາກິນຫ້ຳ ມາກິນຫ້ຳເດີ. ເອົາ ຂະໜາດໝູ່ຂອງເພິ່ນໄປຫຼິ້ນພຸ້ນ ໄກແຕ່ພຸ້ນທຸກຄົນ ເພິ່ນເອີ້ນກໍຄືໝູ່ມາເລີຍ. ລູກມັນໄປໃສເບິດ? ກິນເບິດເລີຍ. ອໍ ເຮັດມັນບໍ່? ເຈົ້າໄດ້ຍິນຢູ່ບໍ່ ສຽງລາວເອີ້ນໝູ່ນີ້ ຄັກເລີຍ ມາເລີຍເດ້ ຕີດຕູນ ຕີດຕູນ ແລ້ວກໍໝູ່ແລ່ນເຂົ້າເລີຍ. ບໍ່ໄດ້ເອີ້ນແມ່ບໍ່? ລາວເອີ້ນກໍມາເລີຍ. ຄັນໄປພາສາໝູ່ລາວວ່າ ມາກິນຫ້ຳ ມາກິນຫ້ຳ ນີ້ກຳລັງຖ້ານີ້. ໂອ້ ຄັກໆໆ ສຸດສາວນິງນີ້. ບໍ່ມີແລ້ວເນາະ ລູກມັນເນາະ ເອົາໝົດແລ້ວ. 2-3 ເດືອນ ຕ້ອງຫາຜູ້ບ່າວອີກເດ້ ຄືໝູ່ ຄືໝູ່ສາວຈັງເພິ່ນວ່າ ມັນບໍ່ມີຜູ້ບ່າວ ກໍເລີຍບໍ່ໄດ້ລູກ. ບໍ່ມີຫັ້ນແຫຼະ ກໍໄປຫາເອງ. ເນາະ ເລາະຫາເລີຍ. ເລືອກກິນຢູ່ເນາະ ໝູ່ເຈົ້າກໍໄດ້. ເອົາ ຖ້າໝູ່ໃຫ້ກິນອີ່ມໆກ່ອນ. ເພິ່ນວ່າໝູ່ຂ້ອຍບໍ່ໄດ້ລູກ ຍ້ອນວ່າບໍ່ມີຜູ້ບ່າວ. ເຈົ້າກໍບອກວິທີໄປຫາຜູ້ບ່າວແບບໃດ? ເອົາ ເອົາ ເອົາອີກບໍ່? ເວລາເອີ້ນກິນຫ້ຳ ເພິ່ນວ່າ ຕີດຮູນ ຕີດຮູນ ຄັກ. ຕອນເຊົ້າແມ່ນເຈົ້າບໍ່ເກືອບໍ່? ບໍ່ໄດ້ເກືອ ມີແຕ່ຕອນແລງເຮົາເກືອໝູ່ນະ. ໂອ້ ແປກຫຼາຍເດ້ທຸກຄົນ ເຂດຊົນນະບົດນີ້ ເວລາເກືອໝູ່ນີ້ ບໍ່ມີຫ້ຳ ມີແຕ່ຍາມແລງໆເນາະ. ອໍ ປ້າ ພໍ່ເຖົ້າເພິ່ນມາແຕ່ໃສ ພໍ່ເຖົ້ານະ? ມາແຕ່ນາ ມາແຕ່ນາ. ປ້າ ທຸກຄົນເອີຍ ພໍ່ເຖົ້າເພິ່ນຢູ່ຄົນດຽວ. ນີ້ຫັ້ນ ໄປເລີຍ. ໂອ້ ເປັນຈັ່ງໃດສາວນິງ ເຮັດວຽກມື້ນີ້ເມື່ອຍຫຼາຍບໍ່ນ້ອງ? ເມື່ອຍ ເມື່ອຍເນາະ. ຫຼັງຈາກມາເອົາຜັກ ເກັບຜັກ ກໍຄືນ້ອງໜຶ້ງເຂົ້າເປົ່າໄຟ ແລ້ວກໍຟ້າຟືນ. ວິຖີຊີວິດນ້ອງຄືແບບນີ້ຕະຫຼອດທຸກຄົນ. ບໍ່ໄດ້ໄປອາບນ້ຳ ອາບນ້ຳບາດານພຸ້ນບໍ່? ນ້ຳບາດານພຸ້ນບໍ່? ແມ່ນ. ອໍ ເຮືອນເຮົາບໍ່ມີນ້ຳເນາະ. ເອົາ ທຸກຄົນ ບ່າວຕາກໍຊິປິດຄລິບໄວ້ສ່ຳນີ້ກ່ອນເດີ. ປົກກະຕິບ່າວຕາມາຕອນນັ້ນ ເຮືອນຂອງນ້ອງມັນຈະມີຟືນຢາງບອງເຕັມ ອັນນີ້ເບິດແລ້ວທຸກຄົນເອີຍ ຍັງເຫຼືອແຕ່ສ່ຳນີ້. ອັນນີ້ກໍຂອງເຈົ້າໝົດບໍ່ ນີ້ບໍ່? ແມ່ນ. ອັນນີ້ເດ້? ບໍ່ແມ່ນ ບໍ່ແມ່ນອີກເນາະ. ສ່ວນຫຼາຍກະລຳຢາງບອງທຸກຄົນ ເຂົາເຈົ້າຮັບຈ້າງຂູດ ແລ້ວກະເປືອກສົ່ງຄືນເຈົ້າຂອງ. ສ່ວນລຳເຮົາເອົາເຮັດຟືນດັງໄຟ. ໂອກາດໜ້າມີເວລາວ່າງກະມາຢ້ຽມມາຢາມກັນໃໝ່ເດີສາວມິງເດີ. ໂດຍ. ມື້ນີ້ຂອບໃຈຫຼາຍໆ ພາອ້າຍໄດ້ຮັບຊົມວິຖີຊີວິດນ້ອງ ແລ້ວກະຕ້ອນຮັບອ້າຍເປັນຢ່າງດີ. ບາຍບາຍ FC ເດີນ້ອງ. ບາຍບາຍ ບາຍບາຍ.